ອັນບ່າວຫຼ້ານ້ອຍຮູ້ສຶກດີໃຈທີ່ FC ຍັງໃຫ້ຄວາມສົນໃຈກັບສິ່ງທີ່ບ່າວຫຼ້ານ້ອຍນີ້ສະເໜີເນາະ ກໍຄື FC ໃຫ້ຄວາມສົນໃຈຫຼາຍເນາະພີ່ນ້ອງ. ຊຶ່ງປຽບທຽບຈາກຄລິບທີ່ຜ່ານມານີ້ FC ກໍຄືວ່າຂອບໃຈ FC ຫຼາຍໆເນາະ ທີ່ຍັງເບິ່ງເນາະພີ່ນ້ອງ. ເຖິງຈະບໍ່ມີນ້ອງອາເບີຍ ແຕ່ FC ກໍຍັງເຂົ້າມາເບິ່ງເນາະ. ຈັ່ງໃດກໍຂໍຂອບໃຈຫຼາຍໆ FC ເອີຍເນາະ. ກະບ່າວຫຼ້າຮູ້ສຶກວ່າມີກຳລັງໃຈຂຶ້ນຫຼາຍພີ່ນ້ອງເອີຍ. ບໍ່ຈັກຢາກຕັດເຂົ້າ ບໍ່ຈັກຢາກແປງໝວກເນາະ. ເຮົາເຮັດຜິດແລ້ວພີ່ນ້ອງເອີຍເນາະ ກໍຄືເຮົາໄປຕັດຮັງນົກພີ່ນ້ອງ ຊຶ່ງເຮົາບໍ່ຮູ້ວ່າມັນເບາະຫຼືຍັງເນາະ ເພາະວ່າເຮົາແນມມາແຕ່ໄກເນາະພີ່ນ້ອງເນາະ. ເບາະຫຼືເນົ່າພີ່ນ້ອງເອີຍ. ນີ້ພີ່ນ້ອງ ຈັກເບາະຈັກເນົ່າເນາະ. ກາບສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທ ແລ້ວກະກາບສະບາຍດີພໍ່ແມ່ພີ່ນ້ອງທາງຝັ່ງລາວເນາະ ແລ້ວກະຂໍກາບສະບາຍດີພໍ່ແມ່ພີ່ນ້ອງທີ່ຮັບເບິ່ງຮັບຊົມຢູ່ຕ່າງປະເທດນຳກັນແລ້ວກັນເນາະພີ່ນ້ອງເນາະ. ກະຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງຢູທູບບ່າວຫຼ້ານ້ອຍອີກເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ. ກະຄືເຮົາມາຕໍ່ເລື່ອງທີ່ບ່າວຫຼ້ານ້ອຍຂໍຄຳປຶກສາຈາກ FC ມື້ວານນີ້ເນາະພີ່ນ້ອງເນາະ. ກະທາງ FC ກະເມັ້ນກັນເຂົ້າມາຫຼາຍພີ່ນ້ອງເນາະ. ບ່າວຫຼ້ານ້ອຍຮູ້ສຶກດີໃຈທີ່ FC ຍັງໃຫ້ຄວາມສົນໃຈກັບສິ່ງທີ່ບ່າວຫຼ້ານ້ອຍນີ້ສະເໜີເນາະ ກໍຄື FC ໃຫ້ຄວາມສົນໃຈຫຼາຍເນາະພີ່ນ້ອງ. ຊຶ່ງປຽບທຽບຈາກຄລິບທີ່ຜ່ານມານີ້ FC ຈະບໍ່ຄ່ອຍເມັ້ນນະພີ່ນ້ອງເອີຍ ກໍຄືຄລິບກ່ອນນີ້ບ່າວຫຼ້ານ້ອຍລົງໄປວ່າຈະຕອບເມັ້ນທຸກເມັ້ນເນາະພີ່ນ້ອງ. ກໍຄືບ່າວຫຼ້ານ້ອຍນີ້ນຳຕອບແຕ່ລະເມັ້ນ ແຕ່ລະເມັ້ນ ທຸກຊອກທຸກມຸມບ່າວຫຼ້ານ້ອຍນຳໄປຕອບເນາະ. ກໍຄືວ່າຂອບໃຈ FC ຫຼາຍໆເນາະ ທີ່ຍັງເບິ່ງເນາະພີ່ນ້ອງ. ເຖິງຈະບໍ່ມີນ້ອງອາເບີຍ ແຕ່ FC ກໍຍັງເຂົ້າມາເບິ່ງເນາະ. ຈັ່ງໃດກໍຂໍຂອບໃຈຫຼາຍໆ FC ເອີຍເນາະ. ກະບ່າວຫຼ້າຮູ້ສຶກວ່າມີກຳລັງໃຈຂຶ້ນຫຼາຍພີ່ນ້ອງເອີຍ ຫຼາຍມຸມຫຼາຍມອງ ຫຼາຍແຕກຕ່າງ ໃຫ້ຄວາມຄິດເຫັນກັນເຂົ້າມາເນາະ. ກະມີສ່ວນຫຼາຍເນາະພີ່ນ້ອງ ສ່ວນຫຼາຍກໍຄືວ່າໃຫ້ຢຸດຕິການຖ່າຍນ້ອງອາເບີຍ ອັນນີ້ສ່ວນຫຼາຍເນາະພີ່ນ້ອງເນາະ. ສ່ວນຫຼາຍກະວ່າໃຫ້ປ່ອຍເພິ່ນໄປຊະເນາະ ເພິ່ນເລືອກໃນສິ່ງທີ່ເພິ່ນນັ້ນຢາກເຮັດຢາກທຳແລ້ວເນາະ ກະຄືເພິ່ນເລືອກໃນຄອບຄົວຂອງເພິ່ນພີ່ນ້ອງເອີຍເນາະ. ກະບ່າວຫຼ້ານ້ອຍຄິດໄວ້ວ່າຊິເອົາມາປຽບທຽບກັບສ່ວນນ້ອຍບາດນີ້ເນາະພີ່ນ້ອງເນາະ ກະຄືສ່ວນຫຼາຍນີ້ໃຫ້ປ່ອຍວາງເນາະ ໃຫ້ນ້ອງເລືອກໃນສິ່ງທີ່ນ້ອງເລືອກຫັ້ນນະ ປ່ອຍເພິ່ນໄປຊະ ແບບຊີ້ຊະ ເອົາງ່າຍໆເນາະ. ແລະສ່ວນໜ້ອຍເນາະພີ່ນ້ອງເນາະ FC ສ່ວນໜ້ອຍກະຖືວ່າໃຫ້ຄວາມສົນໃຈວ່າໄປຄືເກົ່າເນາະພີ່ນ້ອງ ໃຫ້ໄປຖ່າຍຄືເກົ່າ ແຕ່ວ່າໃຫ້ໄປເຫິງໆເທື່ອໜຶ່ງວ່າຊີ້ຊະພີ່ນ້ອງເອີຍເນາະ. ໃຫ້ເຫິງໆໄປເທື່ອໜຶ່ງ ກະບ່າວຫຼ້ານ້ອຍຄິດວ່າຂໍ້ຕົກລົງນີ້ກະໜ້າຈະໂອເຄເດ້ພີ່ນ້ອງເນາະ. ໜ້າຈະໂອເຄ ເພາະວ່າເຫິງໆໄປເທື່ອໜຶ່ງນີ້ມັນກະແບບ ມັນກະ FC ຫຼາຍຄົນກະຊິຄິດຮອດຄິດເຖິງຫັ້ນນະເນາະ. ເຫິງໆໄປເທື່ອໜຶ່ງກະດີ ອັບເດດໃຫ້ພີ່ນ້ອງເບິ່ງເນາະ. ແຕ່ວ່າບ່າວຫຼ້ານ້ອຍບໍ່ໄດ້ຮ້າຍນ້ອງອາເບີຍເດີພີ່ນ້ອງເດີ. ບ່າວຫຼ້ານ້ອຍບໍ່ໄດ້ຮ້າຍນ້ອງອາເບີຍເນາະ. ກະຄືຖ້າມີໂອກາດບ່າວຫຼ້ານ້ອຍກະຊິໄປອັບເດດໃຫ້ພີ່ນ້ອງເບິ່ງເນາະ. ບາງເທື່ອມັນມີເລື່ອງເກີດຂຶ້ນກັບນ້ອງອາເບີຍ ກະຊິໄດ້ອັບເດດທັນທີເນາະພີ່ນ້ອງເນາະ. ແຕ່ວ່າຖ້າໃຫ້ໄປຖ່າຍຄືເກົ່ານີ້ຈະບໍ່ໄດ້ໄປເນາະພີ່ນ້ອງ. ກະຄືບໍ່ສະດວກກໍວ່າແມ່ນພີ່ນ້ອງເອີຍ. ທາງບ່າວຫຼ້ານີ້ຕັດສິນໃຈແລ້ວເນາະ ຫຼັງຈາກອ່ານຄລິບ ອ່ານຄອມເມັນໃນຄລິບເນາະພີ່ນ້ອງ. ອ່ານຄອມເມັນໃນຄລິບນະ FC ຫຼາຍຄົນກໍຄອມເມັນວ່າ ໄປຊາຍປ່າກໍດີເດີບ່າວຫຼ້າ ວ່າມັນຈະໄດ້ອິດສະຫຼະ ແລ້ວກໍຈະໄດ້ເບິ່ງທຳມະຊາດນຳພ້ອມເນາະ. ບາງເທື່ອເລື່ອງລາວເກົ່າໆກໍເຫິງໆຈັ່ງອັບເດດກໍໄດ້ ພີ່ນ້ອງ. ເຊິ່ງບ່າວຫຼ້າກໍຄິດແບບນັ້ນຄືກັນພີ່ນ້ອງເອີຍເນາະ ກໍຢາກເຮັດວ່າຊັ້ນຄືກັນ ກໍເລີຍມາຕັດສິນໃຈຊະພີ່ນ້ອງ. ຈັ່ງໃດ FC ກໍເມັ້ນກັນເຂົ້າມາແບບໃຫ້ຄວາມສົນໃຈຫຼາຍ ແລ້ວກໍຈັດໃຫ້ພີ່ນ້ອງເອີຍເນາະ. ບ່າວຫຼ້ານ້ອຍຈະໄປຊາຍປ່າ ຕັດສິນໃຈຈະໄປຊາຍປ່າເນາະພີ່ນ້ອງ. ແຕ່ກ່ອນຈະໄປຊາຍປ່າກໍບ່າວຫຼ້ານ້ອຍຊິຕັດເຂົ້າກ່ອນເນາະ. ມື້ນີ້ກໍເປັນວັນທີ 23 ເນາະພີ່ນ້ອງ. ເປັນວັນທີ 23 ກະ ຊິໄດ້ຕັດເຂົ້າແລ້ວພີ່ນ້ອງ. ອັນນີ້ກໍຕອນເຊົ້າເນາະ ເຮົາພໍ້ກັນຕອນເຊົ້າແລ້ວ ແລ້ວກໍຊິຂໍລົງໄປຕັດເຂົ້າພີ່ນ້ອງ. ສະຫຼຸບຄລິບນີ້ເດີພີ່ນ້ອງເດີ ບ່າວຫຼ້າຊິມາໃຫ້ເບິ່ງຕັດເຂົ້າ ແລ້ວກໍມາສະຫຼຸບວ່າບ່າວຫຼ້າຊິເອົາຈັ່ງໃດຕໍ່ກັບການເຮັດຄລິບເນາະພີ່ນ້ອງເນາະ. ກໍຄືສະຫຼຸບ ບ່າວຫຼ້າຈະໄປສາຍປ່າເນາະ FC ໃຫ້ຄວາມສົນໃຈສາຍປ່າຫຼາຍ ກໍຈະໄປສາຍປ່າ. ສ່ວນສາຍບຸນບໍ່ໄດ້ຖິ້ມພີ່ນ້ອງ. ສາຍບຸນນີ້ບ່າວຫຼ້າກໍຈະຖ່າຍປົກກະຕິ ແຕ່ເວລາໄປປ່າໄປດົງນີ້ ເວລາເຮົາຜ່ານໝູ່ບ້ານ ສົມມຸດເຮົາເດີນທາງໄປໄກ ເຮົາຜ່ານໝູ່ບ້ານນີ້ ເຮົາເຫັນຄົນ ເຮົາກໍຈະຊ່ອຍເຫຼືອພີ່ນ້ອງ. ເຮົາຈະຊ່ອຍເຫຼືອ ເຫັນຄົນແບບວ່າເຂົາລຳບົກລຳບາກ ເຮົາກໍຈະຊ່ອຍເຫຼືອແບບນີ້ນະ ແຕ່ວ່າບໍ່ໄດ້ຖິ້ມສາຍບຸນເນາະ. ຈັ່ງໃດກະ FC ຫຼາຍຄົນນີ້ກໍໜ້າຈະມາຈາກສາຍບຸນເນາະພີ່ນ້ອງເນາະ. ເຮົາກໍເລີຍຈະເຮັດທັງສອງຝ່າຍ ບາງເທື່ອກະເຮົາຈະໄດ້ຖ່າຍໃຫ້ພີ່ນ້ອງເຫັນ ອັນຄົນທີ່ເຂົາລຳບາກຍ່າງມານຳທາງ ນຳອັນນັ້ນນະ ເດັກດົງເດັກນ້ອຍເຂົາມາຂາຍເຄື່ອງຂາຍຂອງຈັ່ງຊີ້ ບາງເທື່ອເຮົາກໍຈະຖ່າຍ ບາງເທື່ອເຮົາກໍຈະບໍ່ໄດ້ຖ່າຍຫັ້ນນະເນາະ. ແຕ່ຈັ່ງໃດກະຖາມວ່າ ອັນໄປປ່ານີ້ໄປເພື່ອຫຍັງນີ້ ກໍຄືອັນດັບໜຶ່ງຄື ອັນໄປຜະຈົນໄພ ໄປຜະຈົນໄພ ແລ້ວກະໄປຫາຢູ່ຫາກິນເນາະ ແລ້ວກະໄປເຮັດຄລິບວ່າຊີ້ຊະ ສາມຢ່າງນີ້ ໃນສາມຢ່າງນີ້ພີ່ນ້ອງເອີຍເນາະ. ສ່ວນອັນສາຍບຸນນີ້ເຫິງໆຈະອັບເດດເທື່ອໜຶ່ງພີ່ນ້ອງ ບາງເທື່ອມີອັນເຫດເລື່ອງລາວເກີດຂຶ້ນ ເຮົາກໍຈະອັບເດດໃຫ້ພີ່ນ້ອງຟັງເນາະ. ແຕ່ວ່າເຫິງໆຈະໄປເທື່ອໜຶ່ງພີ່ນ້ອງເອີຍເນາະ. ສະຫຼຸບແລ້ວກໍຄືນັ້ນລະ ຕາມນີ້ພີ່ນ້ອງເນາະ. ບ່າວຫຼ້ານ້ອຍຕັດສິນໃຈຈະໄປສາຍປ່າ FC ກະພ້ອມເນາະ FC ໃນຊ່ອງຂອງບ່າວຫຼ້ານ້ອຍນີ້ກະພ້ອມ ກະບ່າວຫຼ້ານ້ອຍຂໍຂອບອົກຂອບໃຈຫຼາຍໆເນາະ ທີ່ໃຫ້ຄວາມຮ່ວມມືເນາະ ເຂົ້າມາເມັ້ນກັນຫຼາຍໆ ພີ່ນ້ອງເອີຍເນາະ. ຈັ່ງໃດກໍຂອບອົກຂອບໃຈພີ່ນ້ອງເອີຍເນາະ. ບ່າວຫຼ້າຊິຂໍໂຕໄປຕັດເຂົ້າກ່ອນເດີພີ່ນ້ອງ. ບັດນີ້ເອື້ອຍເພິ່ນກະມາຊ່ອຍເນາະ ມື້ນີ້ເນາະ ຢາກໃຫ້ມັນແລ້ວວ່າຊັ້ນຊະ. ບ່າວຫຼ້າຈະຟ້າວລົງໄປສາລະວັນເນາະ ບ່າວຫຼ້າຟ້າວໄປສາລະວັນ ເພາະວ່າຢາກໄປອັນຖ່າຍຄລິບໃຫ້ພີ່ນ້ອງເບິ່ງເນາະ ເມົາຕັດເຂົ້າໃຫ້ແລ້ວພີ່ນ້ອງ. ຈັ່ງໃດກໍໄປເປັນກຳລັງໃຈໃຫ້ບ່າວຫຼ້ານ້ອຍເດີພີ່ນ້ອງເດີ. ໄປຕັດເຂົ້າກ່ອນພີ່ນ້ອງເອີຍເນາະ. ຫຼັງຈາກທີ່ເຮົາລົງມາຕັ້ງແຕ່ບ້ານຈຸດສຸມເນາະ ບ່ອນທີ່ເຮົາເຄີຍພັກອາໄສຢູ່ ກໍຄືເຮົາໄປອັນເຮັດພາລະກິດຢູ່ພຸ້ນແຫຼະພີ່ນ້ອງເອີຍເນາະ ກໍຄືໄປຖ່າຍຄລິບຢູ່ພຸ້ນແຫຼະ. ແຕ່ວ່າບ່າວຫຼ້ານ້ອຍຈະບໍ່ໄດ້ຂຶ້ນໄປອີກເນາະ ເຫິງໆຊິໄດ້ຂຶ້ນໄປເທື່ອໜຶ່ງພີ່ນ້ອງເອີຍ ເພາະວ່າເຂົ້ານີ້ພີ່ນ້ອງເຫັນບໍ່ ພຸ້ນແຫຼະ ຮອດພຸ້ນເລີຍ ແມ່ນເບິດທີ່ພີ່ນ້ອງເອີຍ ເຂົ້າບ່າວຫຼ້ານ້ອຍເບິດເນາະ. ຊຶ່ງອັນເພື່ອມັນຊິແລ້ວນີ້ກໍໜ້າຈະປະມານອີກອາທິດກວ່າໆພຸ້ນແຫຼະພີ່ນ້ອງເນາະ. ຕອນນີ້ກໍມີເອື້ອຍຂອງບ່າວຫຼ້ານ້ອຍມາຕັດຊ່ອຍນຳເຈົ້າເນາະ ບ້ານໃກ້ກັນນີ້ແຫຼະພີ່ນ້ອງເອີຍເນາະ ເພິ່ນກໍມາຕັດຊ່ອຍ. ອັນນີ້ເປັນຄອງຂອງບ່າວຫຼ້ານ້ອຍຕັດເນາະ ໂຕນີ້ເນາະ ໂຕນີ້ເປັນຂອງເອື້ອຍເພິ່ນຕັດເນາະ. ຊຶ່ງຈັກສອງໜ່ວຍນີ້ກໍໜ້າຈະໃຊ້ເວລາບໍ່ຮອດອາທິດພີ່ນ້ອງ ສະເພາະຕັດຫັ້ນນະເນາະ. ແຕ່ວ່າທັງຂົນ ທັງຜາດ ທັງປັ່ນນີ້ ມັນກໍແລ້ວກັນອາທິດກວ່າໆພຸ້ນແຫຼະພີ່ນ້ອງເອີຍເນາະ. ຕອນນີ້ພໍ່ຂອງບ່າວຫຼ້ານ້ອຍມັດເຂົ້າຢູ່ພຸ້ນກັບນ້ອງເນາະ. ຊິເປັນຈັ່ງໃດກໍຝາກທຸກຄົນກົດໄລກົດແຊຄືເກົ່າເດີພີ່ນ້ອງເດີເນາະ. ເຖິງຈະບໍ່ມີອັນຄລິບສາຍບຸນ ເຖິງຈະບໍ່ໄດ້ເຮັດສາຍບຸນ ກໍຝາກທຸກຄົນເບິ່ງຄືເກົ່າເນາະພີ່ນ້ອງເນາະ. ແລ້ວກໍຂອບໃຈ FC ທີ່ເມັ້ນກັນເຂົ້າມາຫຼັງຈາກຄລິບທີ່ແລ້ວ ທີ່ບ່າວຫຼ້ານ້ອຍນັ່ງປຶກສາ FC ເນາະ ຄືເມັ້ນກັນເຂົ້າມາຫຼາຍອີ່ຫຼີພີ່ນ້ອງເອີຍເນາະ. ກະຊ່ວງອັນເວລາຕອນເຊົ້ານີ້ ມື້ນີ້ເຮົາກໍຈະບໍ່ໄດ້ຕອບອັນຄອມເມັ້ນເນາະພີ່ນ້ອງ ເພາະວ່າເຮົາຈະເມົາຕັດເຂົ້າເນາະພີ່ນ້ອງ. ພຸ້ນແຫຼະ ຈົນເຮົາອັນຂຶ້ນຕອນທ່ຽງ ເຮົາຈັ່ງຈະໄດ້ຕອບເມັ້ນຄລິບທີ່ແລ້ວເນາະ. ຄລິບນີ້ມາພາພີ່ນ້ອງຕັດເຂົ້າກ່ອນພີ່ນ້ອງເອີຍເນາະ. ຈັ່ງໃດກໍຝາກທຸກຄົນເປັນກຳລັງໃຈໃຫ້ບ່າວຫຼ້ານ້ອຍເດີພີ່ນ້ອງເອີຍ. ຂໍອະນຸຍາດຕັດເຂົ້າກ່ອນເນາະ. ໄປພີ່ນ້ອງ ໄປກ່ອນ. ປາດໂທ້ພີ່ນ້ອງເອີຍ ຈັ່ງແມ່ນລົມເນາະ. ໂອ້ຍ ບັນຍາກາດບ້ານຂອງບ່າວຫຼ້ານ້ອຍພີ່ນ້ອງ ກໍຖືວ່າແລ້ວເນາະພີ່ນ້ອງ ໄຮ່ອັນນີ້ເນາະ. ເສັດສິ້ນເປັນທີ່ຮຽບຮ້ອຍ ໄຮ່ນີ້ກໍຊິກ້າວເຂົ້າໄຮ່ໃຫຍ່ຕໍ່ ບາດນີ້ກໍໄດ້ພີ່ນ້ອງເອີຍ. ປີນີ້ໜ້າຈະໄດ້ປະມານ 100 ສອບເດີພີ່ນ້ອງ ເຂົ້ານີ້ເດີ ໜ້າຈະບໍ່ໄດ້ຫຼາຍ ເພາະວ່າປີນີ້ຫວ່ານເອົາເນາະ. ປົກກະຕິບ່າວຫຼ້ານ້ອຍຈະດຳເນາະພີ່ນ້ອງ ແຕ່ວ່າເນື່ອງໃນອັນປີນີ້ວ່າຊັ້ນຊະ ມັນຫຼາຍຫຍຸ້ງຫຼາຍຢ່າງ ມັນຫຍຸ້ງຍາກ ກໍເລີຍຫວ່ານເອົາພີ່ນ້ອງເອີຍ. ເຂົ້າຫວ່ານນີ້ມັນຈະບໍ່ງາມສ່ຳອັນເຂົ້າດຳເດີພີ່ນ້ອງເດີ. ແຕ່ວ່າກໍໄດ້ສ່ຳນີ້ແຫຼະເນາະ. ຖ້າປຽບທຽບກັບເຂົ້າໄອດອນກໍ ຫ້ວຍ ເຂົ້າໄອດອນນີ້ງາມກວ່າເຂົ້າບ່າວຫຼ້ານ້ອຍສອງເທົ່າພຸ້ນເລີຍພີ່ນ້ອງເອີຍເນາະ. ນີ້ກໍບໍ່ປິ່ນປານໃດເນາະ. ອັນນີ້ເຂົ້າ 1011 ພີ່ນ້ອງ ກະສະອອນເຂົ້າໄອດອນເນາະ ແຕ່ວ່າເຂົ້າໄອດອນເພິ່ນດຳເອົາໄດ໋. ຖ້າເກີດວ່າບ່າວຫຼ້ານ້ອຍນີ້ດຳເອົາ ກະໜ້າຈະໃກ້ຄຽງກັບເຂົ້າໄອດອນພຸ້ນແຫຼະພີ່ນ້ອງເອີຍເນາະ. ເພາະວ່ານານີ້ມັນຢູ່ແຄມບ້ານນີ້ພີ່ນ້ອງ. ອັນນີ້ຄືບ້ານເລີຍເດ້ພີ່ນ້ອງເດ້ເນາະ. ມັນບໍ່ແມ່ນວ່າຖຽງເດ້ ນີ້ເປັນໝູ່ບ້ານເລີຍແຫຼະ. ນາແຄມບ້ານມັນຈະງາມພີ່ນ້ອງ ເຂົ້າເນາະ. ກໍຖືວ່າແລ້ວພີ່ນ້ອງ. ພຸ້ນແຫຼະ ເຮົາກໍຈະກ້າວລົງໄປສູ່ໄຮ່ບຶງພີ່ນ້ອງ ບາດນີ້ກໍໄດ້ເນາະ. ຈັ່ງໃດກໍຂໍອະນຸຍາດໄປຕັດເຂົ້າ. ອັບເດດໃຫ້ພີ່ນ້ອງເບິ່ງເປັນຊັອດເປັນຊັອດເນາະ. ໄປພີ່ນ້ອງໄປ. ປາດ ພີ່ນ້ອງເອີຍ ລົມແຮງອີ່ຫຼີລໍນີ້ເນາະ. ກະຖືວ່າຢູ່ໃນຊ່ວງລະດູການ ເດືອນ 11 ຫົວລົມຕ້ອງ ເດືອນ 12 ຫົວລົມຖ້າ ກະວ່າແມ່ນພີ່ນ້ອງເອີຍ. ປາດ ເມື່ອຍເຕີບເດ້ພີ່ນ້ອງ. ຕອນນີ້ບ່າວຫຼ້ານ້ອຍເຊົາເມື່ອຍແລ້ວເນາະ ແລ້ວກະຖ່າຍຄລິບໃຫ້ພີ່ນ້ອງເບິ່ງກ່ອນເນາະ. ກະຄືເຮົາແລ້ວໄຮ່ນ້ອຍ ອັນນັ້ນເຮົາກະຂຶ້ນໃສ່ໄຮ່ບຶງພີ່ນ້ອງເອີຍ. ຕັດກະປະມານເຄິ່ງຊົ່ວໂມງເນາະພີ່ນ້ອງ ໄດ້ສ່ຳນີ້ແຫຼະ. ເພາະວ່າອັນ ມັນຕັດຍາກເຕີບພີ່ນ້ອງເອີຍເນາະ ເນື່ອງຈາກຫຍ້າມັນຫຼາຍກະວ່າແມ່ນເນາະ. ແລ້ວກະເຂົ້າຫວ່ານມັນກະຈະຕັດຍາກແບບນີ້ແຫຼະພີ່ນ້ອງເອີຍ. ປະກອບກັບອັນຕັດຖ້າລົມພີ່ນ້ອງ ຕັດຖ້າລົມກະຄືລົມນີ້ມັນຊິລົງໄປປູ້ນເນາະພີ່ນ້ອງ ແຕ່ວ່າເຮົາແກວ່ງ ເວລາເຮົາແກວ່ງເຂົ້າ ເຮົາແກວ່ງຂຶ້ນມາເທິງຫັ້ນນະ ມັນກະເລີຍອັນເອີ້ນວ່າຕັດຖ້າລົມເນາະ. ຊຶ່ງເຮົາໃຫ້ແມ່ເຮົາອັນໄປກ່ຽວທາງພຸ້ນຖ້າເນາະພີ່ນ້ອງ ເຮົາຈະໄດ້ລົງໄປຕັດທາງພຸ້ນ ມັນຈະໄດ້ອັນບໍ່ຖ້າກັບລົມຫັ້ນນະເນາະ ບໍ່ສູ້ລົມກະວ່າແມ່ນພີ່ນ້ອງເອີຍ. ເຂົ້າໄປເບິ່ງເອື້ອຍເພິ່ນຕັດໃກ້ໆກ່ອນພີ່ນ້ອງໄປ. ປະມານສາມມື້ສີ່ມື້ນີ້ເຄິ່ງແລ້ວພີ່ນ້ອງເອີຍເນາະ ຄິດວ່ານະ ໜ້າຈະເຄິ່ງ. ອັນນີ້ແຖວເອື້ອຍເພິ່ນຕັດເດີພີ່ນ້ອງ ອັນນີ້ແຖວຂອງບ່າວຫຼ້ານ້ອຍຕັດ. ໃຜງາມພີ່ນ້ອງ ໃຜຕັດງາມກວ່າກັນ. ເຂົ້າໄປເບິ່ງໃກ້ໆກ່ອນ. ຜູ້ຍິງເດ້ພີ່ນ້ອງຕັດນະ ບໍ່ແມ່ນຜູ້ຊາຍເດ້ເນາະ. ເພິ່ນກະຂະຫຍັນຂັນແຂງພີ່ນ້ອງເອີຍ. ລູກຊາວໄຮ່ຊາວນາແບບນີ້ແຫຼະພີ່ນ້ອງ. ບໍ່ຈັກຢາກຕັດເຂົ້າ ບໍ່ຈັກຢາກແປງໝວກເນາະ. ໂຄ້ງເລີຍ ຈັງຫວະນີ້ຈັງຫວະໂຄ້ງເນາະ ຈັງຫວະໂຄ້ງ. ມື້ນີ້ບໍ່ແລ້ວດອກພີ່ນ້ອງ ໄຮ່ນີ້ມັນໃຫຍ່ເນາະ. ພຸ້ນຮອດອັນ ກົກຕົ້ນໄມ້ແລ້ວພຸ້ນໄດ໋ພີ່ນ້ອງ ໄຮ່ນີ້ໄດ໋ເນາະ. ຮອດຕົ້ນໄມ້ພຸ້ນ ແລ້ວກະທາງນີ້ກະຮອດພຸ້ນ ບ່ອນນັ້ນ ບ່ອນແມ່ບ່າວຫຼ້ານ້ອຍຍ່າງຢູ່ພຸ້ນເນາະ. ທາງນີ້ກະຮອດ ໜ້າຈະບໍ່ແລ້ວພີ່ນ້ອງ ໄຮ່ນີ້ ໜ້າຈະມື້ອື່ນພຸ້ນແຫຼະ ຄ່ຳເນາະ. ໂອ້ ວ່າຊິໃຫ້ມັນແລ້ວໄວໆ ພີ່ນ້ອງເອີຍເນາະ. ຂ້າຢາກໄປອັບເດດທາງອື່ນໃຫ້ພີ່ນ້ອງເບິ່ງເນາະ ແຕ່ວ່າກະເບິ່ງທາງນີ້ກ່ອນພີ່ນ້ອງເອີຍເນາະ. ຮອດລະດູການກ່ຽວເຂົ້າແລ້ວ ເຮົາກະກັບມາກ່ຽວເຂົ້າກ່ອນເນາະພີ່ນ້ອງເນາະ. ເປັນຈັ່ງວ່າ ຕອນນີ້ກະຊິທ່ຽງແລ້ວເດີພີ່ນ້ອງ ໃກ້ຊິທ່ຽງແລ້ວ ຈັກໜ້ອຍກະຄືກິນເຂົ້າແລ້ວເນາະພີ່ນ້ອງເນາະ. ພຸ້ນແຫຼະ ຕິດຕາມກັນຕໍ່ໄປພີ່ນ້ອງ ໄປ. ກະຖືວ່າພັກທ່ຽງເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ. ພັກທ່ຽງເປັນທີ່ຮຽບຮ້ອຍ ກະຊິເຊົາເມື່ອຍແລ້ວພີ່ນ້ອງເອີຍ. ບາດນີ້ກະຕອນທ່ຽງແລ້ວເນາະ ຊຶ່ງອັນ ກ່ອນທີ່ບ່າວຫຼ້າຊິຂຶ້ນໄປພີ່ນ້ອງເອີຍ ກະບ່າວຫຼ້າເຮັດຜິດເລັກນ້ອຍເນາະ ແຕ່ບໍ່ຮູ້ວ່າອັນຊິຜິດແທ້ຫຼືຜິດປອມເນາະພີ່ນ້ອງ. ເຮົາກະຕັດມາໄກເຕີບເນາະ ຕັດມາໄກເຕີບ ແລ້ວກະມາເຫັນບ່ອນທີ່ບ່າວຫຼ້ານ້ອຍຕັດເນາະ. ຕອນຕັດມັນບໍ່ເຫັນພີ່ນ້ອງເອີຍເນາະ ຈົນຍ່າງສຳຫຼວດຈັ່ງໄດ້ເຫັນວ່າ ເຮົາເຮັດຜິດແລ້ວພີ່ນ້ອງເອີຍເນາະ. ກະຄືເຮົາໄປຕັດຮັງນົກພີ່ນ້ອງ ຊຶ່ງເຮົາບໍ່ຮູ້ວ່າມັນເບາະຫຼືຍັງເນາະ ເພາະວ່າເຮົາແນມມາແຕ່ໄກເນາະພີ່ນ້ອງເນາະ. ນີ້ພີ່ນ້ອງເຫັນບໍ່ ໄຂ່ມັນນະ ເຮົາແນມມາແຕ່ໄກພີ່ນ້ອງ. ເຮົາຊິພາພີ່ນ້ອງມາສຳຫຼວດພ້ອມກັນເລີຍພີ່ນ້ອງເອີຍເນາະ. ຄັນວ່າອັນ ເບາະເລີຍພີ່ນ້ອງ ມັນເບາະເລີຍພີ່ນ້ອງ ມັນເບາະ ເບາະຫຼືເນົ່າພີ່ນ້ອງເອີຍ. ນີ້ພີ່ນ້ອງ ຈັກເບາະຈັກເນົ່າເນາະ. ໂອ້ ບ່າວຫຼ້ານ້ອຍບໍ່ຜິດແລ້ວ ຄັນແນວນີ້ພີ່ນ້ອງເອີຍ. ຄິດວ່າອັນບ່າວຫຼ້ານ້ອຍນີ້ຜິດແລ້ວ ວ່າຕັດຮັງນົກວ່າຊັ້ນ ບໍ່ຜິດແລ້ວພີ່ນ້ອງເອີຍ. ໂອ້ ມີແຮງເຕີບເນາະ. ກະຄືເຮັດເຮືອນເຮັດຮັງນີ້ ມັນກະຄືເຮົາຫັ້ນແຫຼະພີ່ນ້ອງເອີຍເນາະ. ເຂົ້າໃຈວ່ານົກໜູກະຄືເຮົາຫັ້ນແຫຼະພີ່ນ້ອງ. ໂອ້ ໂລ່ງໃຈພີ່ນ້ອງເອີຍເນາະ ເບາະໄປແລ້ວ ຫຼືວ່າມັນເນົ່າໄປແລ້ວຊັ້ນຊະເນາະ. ເຮົາກະບໍ່ຜິດແລ້ວພີ່ນ້ອງເອີຍ. ບາດນີ້ໄປ ຂຶ້ນໄປຫາເຮັດກິນກ່ອນພີ່ນ້ອງ. ພຸ້ນແຫຼະ ເຮືອນເຮົາກະໄດ້ຢູ່ເທິງ ໄປ ຂຶ້ນກ່ອນ. ມື້ນີ້ ແຊບເນາະ ແຊບ ແຊບ. ຫຼັງຈາກທີ່ເຮົາກິນເຂົ້າທ່ຽງເສັດສັບເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ ອາຫານຂອງເຮົາມື້ນີ້ກະ ມີຕຳບັກຫຸ່ງຫັ້ນແຫຼະພີ່ນ້ອງເອີຍ ແລ້ວກໍຊື້ຈາມອັນຫົວໃຈເນາະ ຈາມຫົວໃຈ ໃຈໝູນີ້ແຫຼະ ຊຶ່ງໃຫ້ໄປຊື້ຢູ່ໃນບ້ານພີ່ນ້ອງເອີຍ. ເຮົາກິນເຂົ້າແລ້ວກໍຄືຕອນແລງເຮົາຈະລົງໄປຂົນເຂົ້າຕໍ່ເນາະພີ່ນ້ອງ ເອົາລົດໄຖຫັ້ນແຫຼະ ຂົນ ຂັບລົດໄຖພີ່ນ້ອງເອີຍເນາະ. ກິນເຂົ້າແລ້ວ ແລ້ວກໍຈະຂົນເຂົ້າເພື່ອຢາກໃຫ້ມັນແລ້ວໄວໆຫັ້ນແຫຼະພີ່ນ້ອງ. ຂົນເຂົ້າແລ້ວນີ້ຍັງບໍ່ທັນຈົບເດ້ພີ່ນ້ອງ ຂົນເຂົ້າປະມານລົດໄຖໜຶ່ງເນາະ ແລ້ວກໍຈະໄດ້ຕັດເຂົ້າຕໍ່ເນາະ ເພາະວ່າບໍ່ທັນແລ້ວພີ່ນ້ອງເອີຍ ໄຮ່ບຶ້ງໜຶ່ງກໍຍັງບໍ່ທັນເຄິ່ງຊ້ຳເນາະ. ກໍຄືເມື່ອກີ້ນີ້ເຮົາອັນໄດ້ອັດຄລິບທາງນອກເນາະພີ່ນ້ອງ ອັດຄລິບເວົ້າທາງນອກແລ້ວ ແຕ່ວ່າລົມມັນແຮງຫັ້ນນະ ສຽງລົມໄປຊັ້ນ ມັນເວລາເຮົາເວົ້າແລ້ວມັນບໍ່ສະດວກເນາະ ມັນບໍ່ໄດ້ຍິນກໍວ່າແມ່ນພີ່ນ້ອງ ມັນໄດ້ຍິນແຕ່ສຽງລົມພັດຫັ້ນນະ ກໍເລີຍມາອັດໃນຫ້ອງພີ່ນ້ອງເອີຍເນາະ ກໍເລີຍມາຖ່າຍໃນຫ້ອງໃຫ້ພີ່ນ້ອງນັ້ນ ມາອະທິບາຍໃຫ້ພີ່ນ້ອງຟັງໃນຫ້ອງຊະ ມັນກະຈັ່ງຈະບໍ່ໄດ້ຍິນສຽງລົມສຽງອີ່ສັງເນາະ. ຈັ່ງໃດກະເປັນກຳລັງໃຈໃຫ້ບ່າວຫຼ້ານ້ອຍເດີພີ່ນ້ອງເດີເນາະ. ອີກພຸ້ນແຫຼະ ອີກສອງສາມມື້ເຮົາຈຶ່ງຈະໄດ້ເດີນທາງໄປທາງອື່ນເນາະ ເຮົາຍັງບໍ່ທັນໄດ້ແລ້ວ ຕັດເຂົ້ານີ້ກະຈະໄດ້ເຮັດຢູ່ໃນນີ້ພີ່ນ້ອງເອີຍ ພາລະກິດຂອງເຮົານີ້ຕັດເຂົ້າເນາະ. ພີ່ນ້ອງແທບຈະເຫັນຄລິບຕັດເຂົ້ານີ້ຕິດກັນກໍວ່າແມ່ນເດີພີ່ນ້ອງເດີເນາະ. ຈັ່ງໃດກໍຂໍຂອບອົກຂອບໃຈ FC ຫຼາຍໆ ທີ່ຍັງຮັບເບິ່ງຮັບຊົມຄລິບຈົນຈົບພີ່ນ້ອງເອີຍເນາະ. ກໍຄືທີ່ບ່າວຫຼ້ານ້ອຍຕັດສິນໃຈໄວ້ຕັ້ງແຕ່ເບື້ອງຕົ້ນຫັ້ນແຫຼະພີ່ນ້ອງເອີຍ ຈະເດີນທາງໃນສາຍປ່າເນາະ ສາຍບຸນນີ້ກໍຍັງເຮັດຄືເກົ່າເນາະພີ່ນ້ອງເນາະ. ບາງເທື່ອອັນເດີນທາງໄປຖ່າຍຄລິບໃນໝູ່ບ້ານ ຫຼືວ່າຜ່ານໝູ່ບ້ານນີ້ ຖ້າເຫັນຄົນທີ່ເຂົາລຳບາກກໍຈະໄດ້ຊ່ອຍເຫຼືອເນາະ ເປັນເງິນເລັກໆນ້ອຍໆ ນີ້ກໍເຮົາຈະໄດ້ເດີນທາງຕໍ່ເນາະພີ່ນ້ອງເນາະ. ຈັ່ງໃດກໍຝາກທຸກຄົນກົດໄລກົດແຊຄລິບນີ້ແດ່ເດີພີ່ນ້ອງເອີຍເນາະ ເພື່ອເປັນກຳລັງໃຈໃຫ້ບ່າວຫຼ້ານ້ອຍໃນການເຮັດຄລິບເນາະ. ຈັ່ງໃດກໍບ່າວຫຼ້ານ້ອຍຊິຂໍໂຕໄປເຮັດພາລະກິດຕໍ່ພີ່ນ້ອງເອີຍ ໄປຂົນເຂົ້າ ຕັດເຂົ້າ ແລ້ວກະຈົບຄລິບພຽງເທົ່ານີ້ພີ່ນ້ອງເອີຍ. ຈັ່ງໃດກໍຝາກກົດໄລກົດແຊຄລິບນີ້ເນາະພີ່ນ້ອງເນາະ. ພົບກັນໃໝ່ຄລິບໜ້າ ສຳລັບຄລິບນີ້ບ່າວຫຼ້ານ້ອຍຂໍກ່າວຄຳວ່າສະບາຍດີພີ່ນ້ອງ.